ຕອນນີ້ກໍກຳລັງເດີນທາງມາຮອດເນປານແລ້ວ ກຳລັງຈະຂີ່ເຮືອເນາະ ໄປສະຖານທີ່ພະພຸດທະເຈົ້າປະສູດເນາະ ຢູ່ປະເທດເນປານ. ຊິໄດ້ນັບຈຳນວນພະ ອັນນີ້ກໍຄືຄູບາອາຈານ ຄູບາອາຈານ ແລະ ຍາດໂຍມເນາະ. ນິມົນ ຄະນະນິມົນ ຍາດໂຍມ. ສອງແຖວ ສອງແຖວກໍໄດ້ເດີພະເດີ ສອງແຖວ. ເອົາພະກ່ອນ ມາຖ່າຍແຕ່ພະ ນິມົນ ນິມົນ. ກ່ອນຈະໄປກໍໄດ້ຖ່າຍຮູບລວມກ່ອນ. ເອົາສູງຢູ່ທາງຫຼັງ ຢ່າທາງມາທາງໜ້າ. ອັນນີ້ຄູບາອາຈານ ຍາດທັງຫຼາຍ ແລະ ຍາດໂຍມກຳລັງຈະຂຶ້ນເຮືອໄປເນາະ. ຂຶ້ນເຮືອແລ້ວ. ຂ້າມ ຂ້າມ ຂ້າມ. ເອົາມາທາງນີ້ 15 ຄົນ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  ມັດໄປໂລດ. ໄປ ໄປ. ຂຶ້ນເຮືອລຳໜຶ່ງ 15 ຄົນເນາະ. ອັນລະ 25 ຄົນ 25 ຄົນ ລຳໜຶ່ງ 25 ຄົນ ລຳໜຶ່ງ 25 ຊັ້ນເຫັນວ່າປ່ຽນເປັນ 15 ມາເປັນ 25 ເນາະ. ນະມັດສະການ ເຈົ້າ ຈະເລີນພອນແມ່ ເຈົ້າ. ເຂົ້າໄປເລີຍ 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 ເຂົ້າໄປເລີຍ. ນິມົນ ນິມົນກໍໄດ້ ເອົາຈົນນ້ຳພຽງຂອບພຸ້ນແຫຼະ. ໂອເຄ ກຳລັງຈະລົງເຮືອເນາະ ລົງເຮືອໄປ. ນີ້ຄູບາອາຈານ ແລ້ວກະແມ່ອອກ ອັນນີ້ຫົວໜ້າຜົວນີ້ເນາະ. ໄປນຳພະເຮົາເປັນຫຍັງ ທັງຫຼາຍ ນັ່ງເຮືອລຳດຽວ. ນ້ຳນີ້ເພິ່ນເກັບໄວ້ ກຳລັງເດີນທາງເນາະ ກໍຂີ່ເຮືອ. ອັນນີ້ຍາດໂຍມຂີ່ເຮືອນຳກັນ. ປະມານ 3 ກິໂລເນາະ ປະມານ 3 ກິໂລ ລ່ອງເຮືອ. ຄົນຍ່າງກໍມີ ຄົນຂີ່ເຮືອກໍມີ ຄົນຂີ່ລົດກໍມີເນາະ ມີສາມທາງໃຫ້ເລືອກເນາະ. ຄືຮອດແລ້ວສະຖານທີ່ພະພຸດທະເຈົ້າປະສູດເນາະ ນີ້ນະເນາະ ຮອດແລ້ວ ຂີ່ເຮືອມາ. ມາແລ້ວ. ຮອດສະຖານທີ່ລົງເຮືອຂຶ້ນມາແລ້ວ ກໍໄດ້ມາຂຶ້ນເຮືອເນາະ ຂຶ້ນມາອອກຈາກເຮືອແລ້ວກໍມາສະຖານທີ່ພະພຸດທະເຈົ້າປະສູດ. ໃຜມາຕັ້ງຫັ້ນນະ ໄດ້ຍິນເຂົາວ່າ ອັນທ່ານຍິງອັນ ໜຶ່ງ ສອງ ສາມ ໜຶ່ງ ສີ່ນີ້ນັບບໍ່ຮອດ 10 ໄດ້ສາມ ໄປ ໄປ ແສງສີ. ມັນຖ່າຍວິດີໂອ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ iPhone ເລີຍ iPhone ຜູ້ດອງໂລ. ມາເດີ ມາເດີ ເຊີນເດີ. ອັນພະອາຈານເຮົາ ຂະນ້ອຍ ພະອາຈານທ່ານຍັງບໍ່ໄດ້ມາ ຍັງອີກສາມສີ່ອົງ. ດຽວ ຖ້າຄູບາອາຈານ ຄົນສວຍ. ກົດເກີບຫວາ? ເອົາຄືນເພິ່ນກ່ອນເດີ. ເຂົາເອີ້ນວ່າເບບີບຸດດາ ຫຼືວ່າພະພຸດທະເຈົ້ານ້ອຍ. ອັນນີ້ຄືອັນໃດ ທາງບຸດດາເນາະ ພຸດທະເຈົ້າ ມີປະສູດ ແລ້ວກໍຈະໄດ້ຍ່າງເດີນທາງຕໍ່ໄປອີກເນາະ. ອັນນີ້ ອັນນີ້ຍາດໂຍມເນາະ ຍາດໂຍມກໍຫຼາຍ ທີ່ໄປສະແຫວງບຸນນຳກັນເນາະ. ຍ່າງຕໍ່. ສາມປະເທດ ປະເທດໄທກໍຜ່ານ ປະເທດໄທ ປະເທດອິນເດຍ ອັນນີ້ເນປານ ປະເທດເນປານ ຄົນເນປານ ຄົນໄທ ຄົນລາວ ຖ່າຍວິດີໂອຈະແມ່ ມີຄົນລາວ ຄົນລາວ ແຕ່ວ່າອິນເດຍ ເຮົາເນາະ. ບໍ່ຕ້ອງໃສ່ໃຈເລື່ອງວ່າ ສະບາຍ ສະບາຍບໍ່ ໂອ້ຍ ແມ່ນອະລ່ອຍ ສົ່ງໃຫ້ເດີ ພະອາຈານ ຖ່າຍແລ້ວລະລຶກເລື່ອງໄວ້ຫຼາຍໆຄົນໄວ້ ອັນນີ້ແມ່ອອກນີ້ຢູ່ບ້ານໃດ ແມ່ອອກນີ້ຢູ່ບ້ານໃດ ຍາດໂຍມເພິ່ນກຳລັງຍ່າງເນາະ. ຫຼັກ 40 ແລ້ວກໍເຖົ້າແລ້ວ. ແມ່ນ ສະເພາະຍັງບໍ່ໄດ້ເຖົ້າເດີຂະນ້ອຍ. ເອົາ ຍາດໂຍມມາສະຫວັນນະເຂດອັນນີ້ເນາະ. ໂດຍ.